ລົດໄຖນານີ້ເຕັມຄັນລົດ. ຊິເມືອຊິເລີ ໄປລ້າງລູກເອີຍ ມັນພໍພີ່ລ້າງ. ແມ່ເຖົ້າໄປດຳນາ. ໂຊນມາເພັດເຈົ້າ. ເອົາ ບໍ່ໄດ້ເຮັດໂຫເລີຍນະ ສາວຈິກ. ສາວຈິກ. ບໍ່ທັນສ້າງຄອບຄົວບໍ່? ຍັງໂສດຢູ່. ຮຽນຫ້ອງເລີແຫຼະ ຫ້ອງ ມ.3 ໂອ້ຍ ພຸ້ນແຫຼະ. ຫາມີເປັນ ຫາມີເປັນ. ເຮັດແນວກິນແລງເລີຍເນາະ ໜ້ອຍໜຶ່ງ. ສາວແພ ນ້ອງແພ ຢ່າອາບນ້ຳໄດ້ເຫັນນ້ອງແພ. ກັບສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະມາຢູ່ທີ່ບ້ານທ່ານາງລາວ ເມືອງວິລະບູລີ ແຂວງສະຫວັນນະເຂດ ພາພີ່ນ້ອງມາຊົມບັນຍາກາດຍາມແລງໆ. ເຂົາເຈົ້າກຳລັງຊິເລີ່ມຊິດຳນາແລ້ວແຫຼະພີ່ນ້ອງເນາະ ໃນຍາມຄ່ຳໆແບບນີ້ນະ. ບ້ານນີ້ເຂົາດຳນາແຕ່ຫົວປີ ເຮັດໃຫ້ບ່ອນອື່ນບໍ່ທັນໄດ້ມີຟ້າມີຝົນຍົນລະທາກະ ແຖວນີ້ມັນກໍຝົນກໍຕົກດີແດ່ ແລ້ວກໍມີຄອງນ້ຳຊົນລະປະທານເນາະ ນີ້ ໄຫຼຈົນໆຕະຫຼອດປີ ຕະຫຼອດມື້ ຕະຫຼອດ 24 ຊົ່ວໂມງ. ບ້ານນີ້ເປັນບ້ານທີ່ມີດອກໄມ້ຫຼາຍ ຖ້າຜູ້ໃດຢາກມີງານບຸນງານດອງອີ່ຫຍັງຕ່າງໆ ຫຼືວ່າຕ້ອງການໃຊ້ດອກໄມ້ ມາຊື້ຢູ່ບ້ານທ່ານາງລາວ ຫຼາຍຂະໜາດພີ່ນ້ອງ ຫຼາຍທີ່ສຸດນີ້ ດັ່ງທີ່ເຫັນນີ້ເນາະພີ່ນ້ອງເນາະ. ແລະກະງາມໄດ໋ ເພາະວ່າເຂົາປູກໄວ້ກາລະບູຊາ ໄວ້ກາບໄຫວ້ຂໍພອນ ອັນ ພະທາດຍ່ານາງລາວເນາະ ແລ້ວກະວັດພະເຈົ້າອົງແສນພີ່ນ້ອງ. ເພາະວ່າຊາວບ້ານທາດແຖວນີ້ເຂົາເຈົ້າຈະຂາຍຂັນໝາກເບັງ ຂາຍທູບທຽນອີ່ຫຍັງຕ່າງໆເນາະ. ໂອ້ ຜູ້ສາວມາ ສະບາຍດີຜູ້ສາວ. ໂອ້ ຜູ້ສາວບັກງາມໜຶ່ງພີ່ນ້ອງ. ເຂົາເຈົ້າມາແຕ່ດຳນານະພີ່ນ້ອງເອີຍ. ໂຊນດອກໄມ້ຊາວບ້ານເຂົາເຈົ້ານີ້ ສ່ວນຫຼາຍຈະເປັນດອກດາວເຮືອງຫຼັກໆເນາະ ແລ້ວກະທາງຄອງນີ້ຈະບໍ່ມີໂຮໄດ໋ພີ່ນ້ອງ ເພາະວ່າງົວ ຫຼືວ່າສັດລ້ຽງມັນເຂົ້າບໍ່ໄດ້ ງົວຄວາຍເນາະ ໄດ້ພີ່ນ້ອງເອີຍ. ນີ້ ຊາວບ້ານເຂົາເຈົ້າກໍຍັງໄຖນາຢູ່ຍາມແລງໆນີ້. ໂອ້ຍ ພີ່ນ້ອງ ຈອນບັນຍາກາດ ມີວິວພູເຂົາງາມໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ນີ້ແຫຼະບັນຍາກາດ ຖືວ່າຫາເບິ່ງຫາຊົມໄດ້ຍາກຫັ້ນນະພີ່ນ້ອງເອີຍ. ຄືເຫັນນັ້ນແຫຼະເນາະນະ ດອກໄມ້ກໍບັກງາມໆໜຶ່ງ ບຸກໂຊນເຂົາເຈົ້າເລີຍມື້ນີ້ ຊາວບ້ານເນາະ. ລາວເອັດເລີນີ້ ເອັດເພິ່ນແຊມນາບໍ່ນີ້ນະ. ໂອ້ ດຳກ່ອນແລ້ວ ຫອຍກັດບໍ່ ເປັນເລີຄືອັນນັ້ນເນາະ. ຈະອ່ອນແຕ່ດຳ ຈະອ່ອນແຕ່ໜ້າຫຼາຍ ອັນແລະ ນ້ຳຫຼາຍ ປາດເຕີ ຈົນມາບໆຢູ່ ເລິກເນາະ. ບ່ອນຕົກກະຕົກ ທັງຕົກທັງໃນນ້ຳຂອງ ບັດໜ້າທີ່ເຮົາບໍ່ມີແຮງຄ່ອງໆຢູ່ ທາງອັດສະພອນນະ. ອັນນັ້ນກະໄຖຢູ່ ໂອ້ ສາມຕະກ້າແລ້ວໄດ໋ນີ້ເນາະ ຕະກ້າບໍ່ນະ. ໂອ້ ຊິແລ້ວແຫຼະພີ່ນ້ອງເອີຍ ຫັ້ນນະ ສາມຕະກ້າແລ້ວພຸ້ນ ລາວໄຖ ລາວສາມຕະກ້າລຽບຮ້ອຍນະ ໃກ້ຊິແລ້ວແຫຼະ. ແຖວນີ້ຢ່າແລ້ວ ໄຖຄວາຍເນາະ ໄຖລົດໄຖນາເນາະ. ແຫຼະພີ່ນ້ອງເອີຍເນາະ ບັນຍາກາດເກົ່າໆ ເພິ່ນເລີໄປຢູ່ບ່ອນອື່ນບ່ອນໄກ ລູກຊາວໄຮ່ຊາວນາ ແລ້ວກະແຊມນາພີ່ນ້ອງ ເພາະວ່າດຳກ່ອນແລ້ວນ້ຳມັນກັດ ຫຼືວ່າຫອຍມັນກັດບໍ່ ອີ່ຫຍັງຕ່າງໆ ນັ້ນແຫຼະ. ຊຸມລາວແລ້ວໄວນະ ດຳນານະ ຍັງແຕ່ຕະກ້າພີ່ນ້ອງເອີຍ. ມີນ້ຳ ແລະ ໄດ້ມີພືດພັນທັນຍາຫານທີ່ອຸດົມສົມບູນ. ບ້ານເຂົາເຈົ້ານີ້ສາມາດເຮັດນາປີ ແລ້ວກໍນາແຊງ ນາປັງ ນາແລ້ງໄດ້ ແຕ່ເຂົາເຈົ້າບໍ່ເຮັດນາແຊງນະ ເນື່ອງຈາກວ່າມັນພໍຢູ່ພໍກິນແລ້ວພີ່ນ້ອງ. ເຂົາເຈົ້າໄປເຮັດເວະແນວເມີເສີຍໄດ້ ສະດວກສະບາຍຫຼາຍອັນຫຼາຍຢ່າງພີ່ນ້ອງເອີຍເນາະ. ບັນຍາກາດກໍງົດງາມຫຼາຍ ມີວິວພູເຂົາອ້ອມລ້ອມ ໂອ້ຍ ສຸດຍອດເລີຍ ສຸດຍອດອີ່ຫຼີພີ່ນ້ອງ. ປ້າ ພີ່ນ້ອງ ກົກກະບົກບັກເຍີ ຄືຊິແມ່ນພາຍຸເຂົ້ານີ້ ລົ້ມລົງບັກໃຫຍ່ໃນກາງນານະ. ເຂົາເຈົ້າກໍບໍ່ທັນໄດ້ອັນນັ້ນຢູ່ ນີ້ ເບິ່ງຊາວບ້ານເຂົາເຈົ້າຫາບກ້າ ກຳລັງຫາບກ້າທຸກຄົນ. ເພິ່ນເລີຢູ່ທາງຕ່າງປະເທດເນາະ ຫຼືວ່າຄິດຮອດບ້ານນີ້ແຫຼະ. ບັນຍາກາດເກົ່າໆ ມີແຕ່ສອງເຖົ້າບໍ່ນີ້ນະ ລູກໄປຊະເໝິດນີ້ນະ. ເມີແລ້ວ ເມີແລ້ວ ກໍເລີຍຫາໄປປະໄວ້ມື້ລະດຳບໍ່ນີ້. ແມ່ນແຫຼະ. ເອີຍ ພີ່ນ້ອງ ອັນນີ້ນະ ໂອ້ ໄປແລ້ວພີ່ນ້ອງ ຈອນແຕ່ບັນຍາກາດງາມໆ ວິວພູເຂົາ. ຄົນລະບ້ານມາດຳ ເຕັມໄຮ່ນາແຖວນີ້ແຫຼະທຸກຄົນເອີຍ. ມື້ອື່ນນີ້ເຕັມແລ້ວນີ້ ເຂົາເຈົ້າລະຫວ່ານແລ້ວນີ້ແຫຼະ ພີ່ນ້ອງເອີຍ. ຂົາເຈົ້າລະຫວ່ານແລ້ວນີ້ນະ ຍາດຕິພີ່ນ້ອງເຂົາເຈົ້າຈະມາຊ່ອຍດຽວຈົນໝົດເລີຍທຸກຄົນ ເນື່ອງຈາກວ່າແຖວນີ້ເຂົາເອົາແຫ້ງດຽວ ບໍ່ຊູໄດ້ຈ້າງເດ້ ຍັງນຳໃຊ້ວິຖີຊີວິດແບບດັ້ງເດີມໄດ໋. ຍາດຕິພີ່ນ້ອງຫຼາຍຄົນເລີຍ ເຂົາເຈົ້າຈະມາຊ່ອຍດຽວເຮືອນລະສອງສາມຄົນ ແລະກະສິ່ງທີ່ແປກນະພີ່ນ້ອງ ດຽວຊິຖາມເບິ່ງເຂົາເນາະ ເມື່ອມາມື້ກ່ອນນະ ເຂົາວ່າບໍ່ໄດ້ລ້ຽງເຂົ້າ ບໍ່ໄດ້ກິນເຂົ້ານຳໃດພີ່ນ້ອງເອີຍ. ໄປເລີຍເດີລູກເດີ ນ້ຳຖ້ວມພຸ້ນ ນ້ຳຖ້ວມ ພາຍລະບາຍບໍ່ອອກ ພາຍລະບາຍບໍ່ອອກ ປາດ ບັດໜ້າແຕ່ເຮົາບໍ່ມີຮອດນ້ຳ ອັນນີ້ພາຍວ່າເຂົ້າຕາຍໝົດແລ້ວ ເຂົາມາເຮັດພາຍໃໝ່ແລ້ວ ສູງກວ່າໜ້າແລ້ວ ເດ້ເນົ່າໝົດແລ້ວນະ ເນົ່າໝົດແລ້ວ ແມ່ນແຫຼະ ແຕ່ກ່ອນພາຍຕ່ຳແລ້ວ ມັນເປ່ງຕົກໃນລົດ ບໍ່ຕົກແລ້ວບາດນີ້ ຄ່ອຍອັດເຂົາຕຶງ ຄ່ອຍອັດເຂົາຕຶງ ເຂົາຢາກລົງຊ່ອຍນະຍົມພຸ້ນເດ້ ຍາກບາດນີ້ເນາະ ແມ່ນແຫຼະ ຍາກແຫຼະ ຈັກຊິເຮັດແນວໃດ ເຂົ້າພັດກ້າອ່ອນບາດນີ້ ແກ້ໄຂບໍ່ຕົກ ຈັກເທື່ອເລີເທື່ອຂຶ້ນແຫຼະ ຈັກຊິເຮັດແນວໃດບາດນີ້ເນາະ ເບິ່ງເນົ່າອັນແຖວນັ້ນໝົດ ລວມໝົດສອງເຮືອນເນົ່າເປື່ອຍ ບ່ອນຈຸ ເຂົ້າລະ ນ້ຳເຕັງບໍ່ຕົກພີ່ນ້ອງ ຄືຫານເວດນັ້ນແຫຼະ ບໍ່ໄດ້ເຮັດເລີຍແຖວນັ້ນ ຂະໜາດລົງນະ ແຕ່ນີ້ລະມັນຜົນກະທົບປີກາຍຊື່ນ ຍາກເນາະ ແມ່ນລະ ພີ່ນ້ອງ ພະອັນທັງກອງແລງເລີຍ ຈະເຫັນອັນພໍ່ຕູ້ແມ່ຕູ້ ຫຼືວ່າພໍ່ແມ່ນະ ຫາບລຸກໍບໍ່ມີນີ້ພີ່ນ້ອງ ລຸນະໄປເຮັດວຽກເຮັດງານໝົດແລ້ວ ແລ້ວກໍຫາບສອງເຖົ້ານີ້ ນີ້ແຫຼະພີ່ນ້ອງ ສອງເຖົ້າຫາບກ້າ ກ້າເດ້ ມັດບັກໂຍໜຶ່ງພີ່ນ້ອງເອີຍ ເນາະ ຊາວບ້ານທ່ານນາງລາວ ໄດ້ດຳໄຮ່ດຳນາກ່ອນໝູ່ ທີ່ແຖວນີ້ ແລ້ວໝົດພີ່ນ້ອງເອີຍ ນ້ຳຫຼາຍໂພດເນາະ ນ້ຳຈົນຖ້ວມນາ ຫຼາຍໂພດຈົນຖ້ວມເນາະ ໂອ້ ນ້ຳຫຼາຍຈາມາໂຮມມ່ວນດີ ນາຢູ່ຕ່ຳໝູ່ກໍລຳບາກໜ້ອຍໜຶ່ງ ລຳບາກແຫຼະ ນາຕ່ຳ ສອງບ່ອນລະບາຍຫັ້ນ ທາງລົງຂາຍເກົ່ານະ ບ່ອນໃດລະໄດ້ເກີນນ້ຳນີ້ກໍໄດ້ພີ່ນ້ອງເອີຍ ບ່ອນບໍ່ມີກໍບໍ່ມີພໍດີ ເຂົາເຈົ້າມາແຕ່ດຳນານະ ເຕັມລົດພີ່ນ້ອງ ປໍເຈົ້າ ຜະລຶກອີ່ຫຼີພີ່ນ້ອງເອີຍ ພີ່ນ້ອງເອີຍ ລົດໄຖນານີ້ເຕັມຄັນລົດ ໂອ້ເຈົ້າ ຊິເມືອໃສນີ້ລະ ຊິເມືອຊິເລີ ໄປລ້າງລູກເອີຍ ມັນພາໄປລ້າງ ແມ່ເຖົ້າໄປດຳນາ ຮັບຈ້າງ ຮັບຈ້າງດຳນາ ເຕັມຄັນລົດພີ່ນ້ອງເອີຍ ເມື່ອຍແຕ່ຂຶ້ນດຳໄຮ່ດຳນາ ແລ້ວກໍແລ່ນເຂົ້າຮ້ານແຊວໆ ລົດໄຖນາ ປໍ ລາກແກ່ໄດ້ຮອດ 10 ປາຍຄົນພຸ້ນນະ ທຸກຄົນນະ ມາແຕ່ເຊົ້າບໍ່ນະ ໂອ້ ມາແຕ່ເຊົ້າພຸ້ນເນາະ ວັນເທົ່າໃດ 150,000 ວັນ 150,000 ບັນຍາກາດແລງ ຍາມແລງໆ ພີ່ນ້ອງເອີຍ ຊົມວິວພູເຂົາງາມໆພຸ້ນນະ ຊາວບ້ານເຂົາເຈົ້າຂຶ້ນແຕ່ດຳໄຮ່ດຳນາ ແລ້ວກໍ ດຳໄຮ່ດຳນາທຸກຄົນ ແວະຊື້ເຄື່ອງຊື້ຂອງ ແວະຊື້ເຄື່ອງຊື້ຂອງ ຊື້ນ້ຳເຢັນໆ ຈ່າຍເງິນກ່ອນມື້ນີ້ ໄດ້ເງິນ ໄດ້ເງິນແລ້ວກໍມາຈ່າຍ ລົດນີ້ຂັບມາເອງເລີຍບໍ່? ຂັບມາເອງເລີຍ ເຂົາມາສົ່ງບໍ່ ຫຼືລົດ? ບໍ່ ລົດເອງນີ້ແຫຼະ ເຂົາໄລ່ນ້ຳມັນຫັ້ນຕິນະ ພີ່ນ້ອງເຂົາ ເລິກອີ່ຫຼີເນາະ ເຕັມຄັນລົດພີ່ນ້ອງເອີຍ ສູ້ໆ ເປັນກຳລັງໃຈເຮີ ນີ້ກະ ນີ້ນະເຮີ ໂອ້ຍ ຢຽບລົດໄຖໂຄ້ງເກົ່າຊ້ຳ ໂຄ້ງບິດກິວ ໂຄ້ງບິດກິວສອງເລກນະພີ່ນ້ອງເອີຍ ເຕັມຄັນລົດ ຍັງມີທັນໄດ້ມາເບິດແດ່ ແລ້ວໜ້າແລ້ວບໍ່ນີ້ນະ ເຊີຕີນເຫຼັກມາເລີຍ ຫຼືວ່າຊິໄປແກ້ກ້າບໍ່ ລົດເພບໍ່ ຫຼືວ່າ ລົດເພ ເກືອບບໍ່ຮອດພຸ້ນເລີຍເນາະ ໂອ້ຍ ບໍ່ທັນແລ້ວຊ້ຳ ຍັງ ລົດເພກ່ອນ ໂອ້ຍເນາະ ບໍ່ລຳຊິໄດ້ແປງແລ້ວບາດນີ້ ຜູ້ສາວ ມາແຕ່ເອົາຫຍັງລະ ບໍ່ຜູ້ສາວ ເອົາຂ່າ ມື້ເຊີຍັງລາບຊີ້ນບໍ່? ເຊີລາບໂງ່ ຊີ້ນໂງ່ ໂອ້ ເນາະ ກັບຜັກບົ້ງນະພີ່ນ້ອງ ໜ້າເຈົ້າບໍ່ນີ້ນະ? ໂສດມາເຜັດ ໂສດມາເຜັດເຈົ້າ ແມ່ນ ເອົາ ບໍ່ໄດ້ເຮັດໂຮເລີຍນະ ເຂົາເຮັດແຕ່ຂ້າງດຽວ ໂອ້ ສະບາຍອີ່ຫຼີເນາະ ມັນຄານະ ມັນຂອງນີ້ ນ້ຳນີ້ແຫຼະ ມັນເຂົ້າບໍ່ໄດ້ບໍ່? ແມ່ນ ໂອ້ ເຈົ້າຢູ່ບ້ານ ຫຼືບ້ານທາດນີ້ບໍ່? ແມ່ນ ຄືບໍ່ສະຫຼັງເຫັນຢູ່ທາງເລີເຮືອນເຈົ້ານະ? ຢູ່ທາງເຂົ້າໄປ ທາງໄປທຳໂປງ ຢູ່ ທາງເຂົ້າໄປທຳປອງ ຄືໂຮງຮຽນພຸ້ນ ແມ່ນ ຈະພໍເນາະ ຍັງບໍ່ເຄີຍເຫັນ ຈັກພໍຍັງບໍ່ເຄີຍເຫັນ ຈະຄ່ອຍເຫັນແຕ່ນ້ອງຊົມພູຫັ້ນ ຢູ່ໄກໝູ່ ອັນນັ້ນກໍໝູ່ບໍ່ມານຳ ຮະ ແມ່ນ ຊື່ນັ້ນເດີເຈົ້ານະ ຈິກ ສາວຈິກ. ສາວຈິກ. ບໍ່ທັນສ້າງຄອບຄົວບໍ່? ຍັງໂສດຢູ່. ຍັງໂສດຢູ່. ຮຽນຢູ່ບໍ່? ອອກແຕ່ດົນແລ້ວ. ອອກແຕ່ດົນແລ້ວ. ອໍ ພໍອ່ານໄດ້ຂຽນເປັນແລ້ວຈ້ະ. ຄືມີເຄີຍເຫັນໄປເວກບໍ່? ແມ່ນ ຫາກໍມາ. ໄປເຮັດຢູ່ທີ່ເດີ ຢູ່ເວງ. ຢູ່ເວງພຸ້ນ. ສາວວຽງຈັນນີ້ເນາະ. ສາວວຽງຈັນ. ຈະພໍຈະງາມເນາະ ໄປວຽງຈັນລະຄັບ ຂາວໄປລອຍໂລດແລ້ວ. ຮອດຍາມໜ້າລະມາດຳນາບໍ່? ຢູ່ທີ່ເດີນານະ. ໂອ້ ທາງໄປທຳປ່ອງ. ຢູ່ທາງພຸ້ນບໍ່? ແມ່ນ. ດຳລະ? ຍັງ. ຍັງບໍ່ໄດ້ນຳ. ຍັງບໍ່ໄດ້ນຳເນາະ. ຝົນກໍມີຕົກ. ນ້ຳພາຍນີ້ມັນໄປບໍ່ຮອດບໍ່? ບໍ່ຮອດເນາະ. ໄປແຕ່ບ້ານກະແຕນະ ໄປ ໄປທາງພຸ້ນເລີຍໄດ້. ຮອດພຸ້ນເລີຍເນາະ ຮອດມັດທະຍົມເລີຍ. ຕັນເອົາກໍບໍ່ໄດ້ບໍ່? ບໍ່ຮອດບໍ່? ໜ້າເຈົ້າສູງກວ່າ. ມັນສູງ ມັນສູງບໍ່ທາງນັ້ນ? ແມ່ນ. ຂຸດຄອງໄປຕັນເອົາກໍມີໄດ້. ໃບຕອງໂກຍນີ້ກໍພໍດີເອົາໄວ້ຫຍິບຄັນມາເບັງຫັ້ນເດ້ເນາະ ເປັນຈຸ່ມເປັນຈຸ່ມຢູ່ນີ້. ໂອ້ ບັກງາມໆ. ເຈົ້າກໍຫຍິບເປັນບໍ່ຜູ້ສາວ? ມີເປັນ? ມີເປັນ. ມີແຕ່ເຂົາອີແມ່ຫຍິບມາ. ເຈົ້າກໍເຫັນເອົາແຫຼະ. ຍັງໂສດບໍ່? ມີແຟນ ມີແຟນແລ້ວ. ບາງເລື່ອງຍັງໂສດ ອັນນີ້ມີແຟນແລ້ວ. ສ່ວນຫຼາຍເດີແກ່ນໂສດເດ້ ມາບັດນີ້ ແຕ່ວ່າຂີ້ອາຍ. ໂອ້ ລົດບໍ່ໄດ້ກິນນ້ຳມັນເດ້ນີ້ ລົດຖີບໄຟຟ້າເນາະ. ຂີ່ລົດຖີບໄຟຟ້າມາເອົາເລີຍເນາະ. ມັນກໍເຄີຍໝົດແບັດບໍ່? ກໍໝົດເລີຍເນາະ. ໝົດຄືກັນ. ເຄີຍໄດ້ຈູງບໍ່? ຍັງບໍ່ເຄີຍໄດ້ຈູງ. ກະມັນຊິໝົດແລ້ວເຮົາກໍຊາກໄວ້ເນາະ. ຖືວ່າໄປນາເຈົ້າສະບາຍເນາະ ໄປກັບ ສະດວກສະບາຍ. ລາກສາມຄົນກໍໄດ້ບໍ່ນີ້? ໄດ້ເສີຍ. ຄັນສີ່ຄົນນີ້ຊະ ບໍ່ໄດ້ ສີ່ຄົນບໍ່ໄດ້ພີ່ນ້ອງ ບໍ່ໄດ້ມານັ່ງ ສີ່ຄົນ ນັ່ງກະຕ່າມັນ. ໂອ້ ມາເຫັນສາວງາມກຳລັງມາເອົາຂ່າພີ່ນ້ອງ. ມື້ນີ້ລາວມີຂ່າໄດ໋ພີ່ນ້ອງເອີຍ. ເອົາໄປຊື້ລາບຊີ້ນເນາະ. ເອົາຊື້ລາບຊີ້ນງົວ ສຸດຍອດເລີຍ. ເປັນຕາເຈົ້າແວະກິນນຳຢູ່ນີ້. ໄດ້ບໍ່? ແວະກິນນຳໄດ້ບໍ່? ໄດ້. ເຈີດີຂະໜາດສາວຜູ້ໄທເດ້ພີ່ນ້ອງ. ເຈີດີຂະໜາດ. ໄດ້ມາແຕ່ຊິເລີ. ຊີ້ນງົວນີ້ໄດ້ມາແຕ່ຊິເລີ. ຕະຫຼາດ. ໄປຕະຫຼາດຈຸດຊຸມເມືອງວັງພຸ້ນ. ແມ່ນ. ຄືຊິງົວງາມນີ້ເນາະ. ບໍ່ໄດ້ໄປດຳນາໃສ່ເຂົາບໍ່ຊະ? ຢ່າວ່າໄປເອົາແຮງເຂົາ. ໄປຫຼາຍມື້ແລ້ວ ໄມ່ໄດ້ໄປ. ມື້ນີ້ພັກເນາະ. ໄປຫຼາຍມື້ແລ້ວ ມື້ນີ້ພັກ. ຈັ່ງພໍ້ຂີ້ຊິວຈັ່ງຍຸບໝົດແລ້ວເນາະ ໄປດຳນາ. ອໍ ຈັກປີວະ? 17 18. 17 18. 17 18 ປີພີ່ນ້ອງ. ຫາກໍເພິ່ງກໍເຫັນໃນຜູ້ສາວງາມບ້ານທາດນີ້ ມີແຕ່ຜູ້ງາມໆເນາະ ສາວບ້ານທາດນີ້ເນາະ. ສາວບ້ານທາດນີ້ແມ່ນຜູ້ງາມ. ມ່ວນບໍ່ບຸນບັ້ງໄຟປີນີ້? ມາທັນຢູ່ບໍ່ບຸນບັ້ງໄຟປີນີ້? ທັນ. ທັນເນາະ. ມາກ່ອນ. ມາກ່ອນອີກ. ມາຕຽມທ່າໄວ້ຮຽບຮ້ອຍ. ໂອ້ ສອງມື້ສອງຄືນເນາະ ຈັ່ງແມ່ນມັນມ່ວນ. ຊຸມອ້າຍຄືບໍ່ເຫັນຊະ ຄືວ່າມາກໍບໍ່ເຫັນເນາະ. ລົງຄ່ຳແລ້ວ ລົງມື້ດຽວຊິ. ລົງຄ່ຳແລ້ວກິນຢູ່ເຮືອນ. ລົງຄ່ຳແລ້ວ. ລົງມື້ດຽວແລ້ວກໍຂຶ້ນມາ. ມ່ວນເປັນມ່ວນແລ້ວບຸນບ້ານເຮົາເນາະ. ແບບພໍກັບມັນວົງດັງອີເນາະ ມາພັດ. ບໍ່ໄດ້ພໍ້ຜູ້ບ່າວບໍ່ ງານບຸນນະ? ມີຊ້ຳ. ໂອ້ຍ ພີ່ນ້ອງ FC ລາວວ່າບໍ່ມີຜູ້ບ່າວ. ດຽວມີຜູ້ບ່າວຢູ່. ຕໍ່ເດັກໂນແລ້ວວ່າ. ນີ້ແຫຼະພີ່ນ້ອງ ດົນໆຈະມາເຫັນຜູ້ສາວງາມເທື່ອໜຶ່ງນະ ໃນຍາມແລງໆ. ຂອບໃຈຫຼາຍໆ ມື້ໜ້າຊິໄປແວ່ໄປຢາມຢູ່ເຮືອນເດີ ຄັນວ່າງ. ຢູ່ເຮືອນຕະຫຼອດບໍ່? ຍັງບໍ່ທັນໄດ້ໄປຕິ ເຮັດວຽກກໍຍັງເຫິງຢູ່ຕິ? ດຳນາແລ້ວ. ດຳນາ ດຳນາແລ້ວພຸ້ນ. ແລ້ວຊິຂຶ້ນໄປເຮັດງານອີກ. ແມ່ນ. ໂອ້ ພີ່ນ້ອງເນາະ ຜູ້ສາວຜູ້ໄທເມືອງວັງແທ້ໆເດ້ ບ້ານທາດນາງລາວ ພີ່ນ້ອງ ມີແຕ່ຜູ້ຈົບຜູ້ງາມ. ດຽວວ່າໄປວຽງມາແລ້ວ ເວົ້າຫວາຫວາ ມີເວົ້າບໍ່? ເອົາ ຢ່າວ່າເວົ້າ ເວົ້າເປັນຢູ່ບໍ່ ເວົ້າວຽງກະ? ເປັນຢູ່. ເປັນຢູ່. ລອງດູຈັກຄຳ. ໄປໃສບາດນີ້ ໄປໃສບາດນີ້? ລອງດູ. ມີມັກເວົ້າ. ມີເຄີຍເນາະ ເປັນພາສາຜູ້ໄທຄືເກົ່າເນາະ. ສາວຜູ້ໄທໄປຢູ່ຊິເລີກໍມີທີມຄຳເກົ່າເນາະ. ຄຳພາສາຜູ້ໄທເຮົາ. ຂອບໃຈຫຼາຍໆເດີ ທີ່ໃຫ້ຄຳສຳພາດໂອ້ລົມເດີ. ມື້ໜ້າຊິໄປແວ່ໄປຢາມຢູ່ເຮືອນ ໄປຫຼິ້ນນຳ ໄປກິນຕົ້ມໄກ່. ຊື່ເລີວ່າ ລືມແລ້ວ. ຈິກ. ຈິກ ຈິກ ນ້ອງຈິກ. ຈິກ. ແມ່ນ. ບໍ່ມີໄກ່ນຳຕິ? ສາວຈິກຄົນງາມ ມີແຕ່ຈິກ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ນີ້ແຫຼະບັນຍາກາດຍາມແລ້ງພີ່ນ້ອງ ຊົມທຳມະຊາດຍາມແລ້ງ. ນ້ຳນີ້ຖືວ່າໄດ້ປະໂຫຍດຫຼາຍອັນຫຼາຍແນວ ພຸ້ນເລີຍຢູ່ເຮືອນເຄີນີ້. ນີ້ຄືຊິແມ່ນຊຸມລາວຂຶ້ນມາແຕ່ດຳນານີ້ ແລ້ວກະມາອາບນ້ຳອາບໃນ ຊັກເຄື່ອງ ຊັກຜ້າຊັກແພ. ສະບາຍດີຜູ້ສາວ. ມາແຕ່ດຳນາບໍ່? ມາແຕ່ດຳນາບໍ່? ມາແຕ່ເດີ່ນ. ໂອ້ ຄິດວ່າມາແຕ່ດຳນາເດ້. ໄປເພີເລີເດີ່ນນະ ເຮັດໂຫ. ໂອ້ ວ້າ ຄືດຸແທ້ ດຸເລີຍເນາະ ສາວຜູ້ໄທ. ຊິແລ້ວແລ້ວບໍ່ເຮັດໂຫນະ? ແລ້ວແຫຼະ. ໂອ້ຍ ວ່າຊິໄປຊ່ອຍ ບໍ່ແລ້ວແຫຼະ ວ່າຊິໄປຊ່ອຍເນາະ. ລາວແລ້ວແລ້ວນະພີ່ນ້ອງນະ. ມາເຫັນ ນາຍັງບໍ່ທັນດຳບໍ່? ດຳແລ້ວ ດຳແລ້ວແຫຼະ. ແລ້ວແຫຼະ. ໂອ້ ແລ້ວແຕ່ວ່າທີ່ນີ້ເນາະ. ແລ້ວແຕ່ວ່າປີນີ້ເຊີ ຈະໄປຊິເລີກໍໄດ້ເນາະ. ນີ້ກຳລັງອາບນ້ຳແມ່ນບໍ່? ກຳລັງຊິອາບນ້ຳ ຫຼືລ້າງເຄື່ອງຂອງຊື່ໆ? ຊິອາບນ້ຳພ້ອມ. ຊື່ນັ້ນເລີຍລະ. ຮະ? ມົດດຳ ສາວມົດດຳ ສາວມົດດຳ ດຳດີສີບໍ່ຕົກເນາະ ດຳກ້ຽງ. ງາມໄດ໋ສາວຜູ້ໄທ ນ້ອງດຳ ພີ່ນ້ອງ ສາວມົດດຳ. ທີ່ເລີເຮືອນຢູ່ນີ້ບໍ່? ອໍ ຕໍ່ໜ້ານີ້ເລີຍ ຕໍ່ໜ້ານີ້ເລີຍເນາະ. ມາຢູ່ຄືທົ່ງນາ ບົນນາຢູ່ນີ້ບໍ່? ໂອ້ ສະບາຍອີ່ຫຼີ ສະບາຍເນາະ ພາກນີ້ກໍມີວິວພູເຂົາອີກ ຂ້າງນັ້ນກໍມີວິວພູເຂົາອີກ. ນຶກ ຄັກໆໆ ທຸກຄົນ ນາລາວກໍຢູ່ນີ້ ບ້ານລາວກໍຢູ່ນີ້ ຈະແມ່ນສະດວກສະບາຍອີ່ຫຼີ ບ້ານນ້ອງມົດດຳນີ້. ຢູ່ສະຫວັນບໍ່? ຍ້າຍມາແຕ່ສະຫວັນ. ໂອ້ ຄິດວ່າສາວຜູ້ໄທແທ້ຊະດອກ. ເຂົາເຈົ້າມາແຕ່ໄຮ່ແຕ່ນາ ມາແຕ່ນາບໍ່? ໄດ້ຊ່າງເມືອກິນແລງນະ. ໂອ້ ພີ່ນ້ອງ ລົດໄຖນາແກ່ ລາກແກ່ໄດ້ຫຼາຍຫຼາຍຢ່າງນີ້. ໂອ້ຍ ຕາສະອອນໄດ໋ ນີ້ແຫຼະ ດຳໄຮ່ດຳນາພີ່ນ້ອງເອີຍ. ມາແລ້ວຍາມຄ່ຳໆ. ເຈົ້າຮຽນຢູ່ສະຫວັນພຸ້ນບໍ່? ຕອນນັ້ນຮຽນຢູ່ສະຫວັນ ລົງມາຮຽນຢູ່ພີ້. ແນວນັ້ນ ຍ້າຍມາພີ້ແລ້ວບໍ່ດຽວນີ້ນະ? ຮຽນຫ້ອງເລີຍແຫຼະ ຫ້ອງ ມ.3. ສາວ ມ.3 ອາຍຸຄືຊິປະມານ 15 ປີ 14 ປີເນາະ 16 ປີ. ສາວສະຫວັນໄດ໋ນີ້ແຫຼະ ສາວສະຫວັນ ທຳມາເປັນພາສາຜູ້ໄທເລີຍ ມາພີ້ ມາຢູ່ພີ້ ນ້ອງເອີຍ ຜູ້ໄທຈ້ອຍໆ. ແມ່ເຈົ້າຢູ່ພີ້ບໍ່ ຫຼືພໍ່? ອີ່ແມ່ອີ່ພໍ່ຢູ່ພີ້ ໄປສະຫວັນນະ ໄປເຮັດນຳເຮືອນພີ່ນ້ອງບໍ່ຊະ? ຢູ່ນຳພີ່ນ້ອງ ເຮືອນປ້າ. ເຮືອນແມ່ປ້າ ຢູ່ນຳພີ່ນ້ອງ ພີ່ນ້ອງເອີຍ. ບ້ານເກີດກໍແມ່ນຢູ່ພີ້. ອໍ ອັນໄປເຮັດຊື່ເນາະ ຢູ່ພຸ້ນເນາະ. ໄປເຮັດແຕ່ນ້ອຍ. ໄປເຮັດຢູ່ພຸ້ນ ແລ້ວກໍຄືຮອດບ້ານແລ້ວກໍມາເຮັດຢູ່ພີ້ບັດນີ້ເນາະ. ເຂົາບໍ່ໄດ້ເຍີສອນພາສາຜູ້ໄທຄືບໍ່ ຢູ່ສະຫວັນນະ? ເຂົາແຕ່ລະໂຫເນາະ. ໄປສະຫວັນກໍເວົ້າພາສາສະຫວັນ. ຢ້ານວ່າເວົ້າພາສາຜູ້ໄທນີ້ເນາະ. ມາຢູ່ພີ້ກໍເວົ້າພາສາຜູ້ໄທຈ້ອຍ. ບໍ່ທັນມີຊູ້ມີແຟນຕິ? ຍັງບໍ່ທັນມີ ຍັງໂສດຢູ່ພີ່ນ້ອງ ຍັງໂສດຢູ່ເນາະ. ຂາດໂຊກດີ ມື້ນີ້ເພິ່ນກຳລັງຊິອາບນ້ຳນະ ນ້ຳກໍສະດວກສະບາຍ. ບໍ່ມີປີງບໍ່ນ້ອງສາວ? ສ່ວນຫຼາຍບໍ່ຈະເຫັນບໍ່? ສ່ວນຫຼາຍມີເຫັນເນາະ ນ້ຳມັນໄຫຼຕະຫຼອດເລີຍເນາະ ນ້ຳໄຫຼຕະຫຼອດພີ່ນ້ອງ. ປາກໍຖືວ່າພໍໄດ້ກິນຢູ່ບໍ່? ປາກິນໄດ້ບໍ່? ສ່ວນຫຼາຍຍາມຝົນຕົກໃໝ່ໆເນາະ ປາມັກມາເນາະ. ຝົນຕົກແນວນີ້ກໍມີໄດ້ແລ້ວເນາະ ປາເນາະ. ໄດ້ຢູ່ບໍ່? ຍາມນ້ຳຂຶ້ນນີ້ມາຕຶກຈະລຸງບໍ່? ພໍໄດ້ກິນເນາະ. ວ່າງນັ້ນມັນເຍີເນາະ ປຸ້ມລົງຫັ້ນໂລດ. ໂອ້ ຈັ່ງພໍແລ້ວ ສະບາຍບ້ານເຈົ້ານີ້ເນາະ ຫາຢູ່ຫາກິນຕາມທຳມະຊາດເລີຍ. ສະດວກສະບາຍພີ່ນ້ອງ ຮ້ານສາວ ບ້ານສາວມົດດຳ ມີວິວພູເຂົາງາມໆ ສາວບ້ານທາດ ສາວຜູ້ໄທເມືອງວັງ ໄປຊິເລີກກໍມີລືມພາສາຜູ້ໄທເນາະ. ຂອບອົກຂອບໃຈຫຼາຍໆ ມື້ໜ້າຊິມາແວ່ມາຢາມເດີ ຜູ້ສາວຄົນງາມ. ຂອບໃຈຫຼາຍໆ ໃຫ້ການສຳພາດໂອ້ລົມ. ນີ້ແຫຼະພີ່ນ້ອງ ບັນດາເດັກນ້ອຍຊາວບ້ານເຂົາເຈົ້ານີ້ ບໍ່ວ່າຊິໄປໄຮ່ ຫຼືວ່າໄປສວນ ຫຼືວ່າໄປເມືອງ ເຂົາມັກແທ້ໃດ໋ ຢາກຂຶ້ນລົດນະພີ່ນ້ອງ ເຕັມນີ້. ຊິແລ້ວແລ້ວບໍ່ດຳນານະ? ຍັງເນາະພີ່ນ້ອງ ລາວໄປດຳໄຮ່ດຳນາ ຜູ້ແລ້ວແລ້ວກໍແລ້ວ ຜູ້ຍັງບໍ່ທັນແລ້ວກໍມີເນາະ. ສະດວກສະບາຍເດີພີ່ນ້ອງ. ມາເອົາພີ້ເລີຍນີ້ນະ ມາສົ່ງລົດໃຫ້ເຂົາ ແລ້ວເອົາລົດໄຟຟ້າບໍ່ມີນ້ຳມັນເມືອເນາະ. ໂອ້ຍ ສະດວກສະບາຍພີ່ນ້ອງເອີຍ. ສ່ວນຫຼາຍແຖວນີ້ເຂົາໃຊ້ລົດໄຟຟ້ານີ້ຫຼາຍ 10 ປາຍກິໂລມັນໄປໄດ້ນະພີ່ນ້ອງ. ມາແຕ່ຫາໜໍ່ໄມ້ໄດ້ບໍ່ຜູ້ສາວ? ໂອ້ ໄດ້ສີ່ຫ້າໜໍ່ ໂດຍ. ພໍແກງຢູ່ ກຳລັງເລີ່ມເອາະເນາະ ບໍ່ທັນພໍແກງດອກນີ້. ຜູ້ໄປຫາຢູ່ໂຮຍພຸ້ນແຫຼະ. ຫາມີເປັນ ຫາມີເປັນ ຫາມີເປັນ. ລູກຊາຍບໍ່ນີ້? ລູກຊາຍບໍ່? ພາລູກຊາຍໄປນຳ ພໍດີຍຸງມັນຫາມຈັກໜ່ອຍ. ໄປ ເມືອໄດ້ແນວກິນແລງເລີຍເນາະ ໜ້ອຍໜຶ່ງ ພໍປົ່ນແລ້ວ ບໍ່ພໍແຈ່ວ. ໂອ້ ຜູ້ສາວນີ້ນະ ນີ້ແຫຼະບັນຍາກາດພີ່ນ້ອງ ເຂົາຊາວບ້ານເຂົາເຈົ້າກໍມາແຕ່ຫາໜໍ່ໄມ້ຍາມຄ່ຳໆ ແຕ່ລາວມີໃບໄກ່ໄປເລີ ມັນກໍບໍ່ໄດ້ເນາະ. ຂ້ອຍນະຢູ່ບ້ານແກ້ວວິໄລນີ້ ແລ້ວກໍຢູ່ໄຊຍະລາດພຸ້ນ ໄປຫາທາງນັ້ນນະ ແຄມຜານະ ຂຽວງາມແທ້. ມີເປັນຫາ ມີແຕ່ສັບເອົາໜໍ່ຢູ່ເທິງນັ້ນເນາະ. ແຖວນີ້ເຂົາດຳນາແລ້ວ ເກືອບວ່າຈະໝົດບ້ານແລ້ວພີ່ນ້ອງ ບ້ານທາດນີ້ເນາະ. ອໍ ຈະມາດຳນາເນາະ. ຜູ້ສາວມາແຕ່ຊິເລີ ຄືມາງາມແທ້ນີ້. ຮະ ແລ້ວເລີຍ. ແລ້ວ ມາແຕ່ນາຍົມພຸ້ນ. ໂອ້ ມາໄກເລີຍ ມາຮອດເຊລົດໄຟຟ້ານີ້ເນາະ. ຮອດ. ມັນມີເໝິດໄຟບໍ່? ມີເໝິດ ໄປກັບນີ້ໄດ້ເສີຍ. ໄດ້. ໂອ້ ຖືວ່າໄກຢູ່ເນາະ. ມາຫາໝູ່ບໍ່? ໄປຖ່າຍຕົວດິນ ໄປເບິ່ງນາພໍ່ເຖົ້າ. ເບິ່ງນາພໍ່ເຖົ້າ. ລາວດຳນາແລ້ວແຫຼະ. ແລ້ວແລ້ວ. ມາເບິ່ງຊື່ໆ. ມາເບິ່ງຊື່ໆ ເຂົາແລ້ວແລ້ວເດ້. ນາເຈົ້າໄດ້ຈະດຳແລ້ວ? ໄມ່ໄດ້ເຮັດນາປີນີ້ນະ. ໄມ່ໄດ້ເຮັດນາເລີຍ. ໂອ້ ຄືມາສະບາຍເລີຍເນາະ. ເປັນຕາຈະມາຢູ່ນຳແທ້ວ່າບໍ່ໄດ້ເຮັດນາວ່າ. ໄມ່ໄດ້ເຮັດນາ. ເຮັດນາເຂົາຈະຊ່ອຍເຂົາພໍ່ເຖົ້າແຫຼະ. ບ້ານນາຍົມ. ແຕ່ຂ້ອຍກໍເຄີຍໄປເດ້ ບ້ານນາຍົມ ຄືບໍ່ສະຫຼັງເຫັນນະ. ເອົາ ຢູ່ແຕ່ເຮືອນ ໄມ່ໄດ້ໄປເທື່ອ. ເຮືອນຢູ່ແຖວເລີ? ຢູ່ແຖວນັ້ນເດ້ ຢູ່ແຖວຕົວທາງແວ່ນຫັ້ນ ເຮືອນເຂົາພໍ່ບ້ານຫັ້ນ. ໄປທາງໂຄ້ງ ໄປທາງໂຄ້ງຫັ້ນ. ເຮືອນເຂົາພໍ່ບ້ານ ໃນບ້ານເຊີດບໍ່ ຫຼືໃນບ້ານອັນນີ້? ຢູ່ບ້ານເກົ່າ ບ້ານເກົ່າ. ຕອນໜ້າເຮືອນກໍ່ໂຕເຕັນນະບໍ່? ຢູ່ເຮືອນອັນໂຕຂະອັນນີ້ເດ້. ກໍເອີ້ນເພາະວ່າຈັນທາ. ຮູ້ຈັກແລ້ວນີ້. ຊື່ນັ້ນເລີຍເຈົ້າ? ຊື່ແພ. ສາວແພ ນ້ອງແພ. ສາວແພ. ຢ່າອາບນ້ຳໄດ້ເຫັນນ້ອງແພ. ໂສດ ໂສດ. 2 ປີແລ້ວນີ້ ຍັງມີຜູ້ຈີບຢູ່. ພໍດີແລ້ວຊັ້ນ ຈັກໜ້ອຍນີ້ໄດ້ໂລດນີ້. ໄດ້ໂລດນີ້ FC ຖາມຫາເລີຍນີ້. FC ສາວຜູ້ໄທເມືອງວັງອີກແລ້ວພີ່ນ້ອງ ບ້ານນາຍົມ. ສາວຜູ້ໄທເມືອງວັງ ຍັງໂສດອີກບັດນີ້. ໂສດ ມີແຕ່ເພິ່ນມັກເລີຍ. ງາມໆປານນີ້ກໍຍັງໂສດ ທຸກມື້ແມ່ນທຸກຄົນ. ສາວຜູ້ໄທ ອັນນີ້ນ້ອງບໍ່? ສາວນ້ອຍນະ. ຂ້າງຫຼັງນະ. ໝູ່. ໝູ່ບໍ່? ໝູ່. ອໍ ໝູ່ ຄືນ້ອຍແທ້. ບໍ່ ຄືນ້ອຍແທ້ເຈົ້ານະ. ອັນນີ້ 15 ປີແລ້ວ. ອໍ ເຈົ້າ 14 ປີ. 14. 14 ໃຫຍ່ກວ່າ 15 ນີ້ເນາະ. ໝູ່ 15 ປີກໍຄືນ້ອຍແທ້ຊະ. ກິນເຂົ້ານ້ອຍນະມາ. ຍັງກິນເຂົ້ານ້ອຍບໍ່? ຍັງໃຫຍ່ໄວຊະໝູ່ນະ. ເຫັນຢູ່ຫ້ອງດຽວກັນບໍ່? ເອາະແລ້ວ. ເອາະແລ້ວ. ເຈົ້າໄດ້ຊະ? ເອາະແລ້ວ ເອາະແຕ່ປີກາຍປີຊືນ. ພໍອ່ານໄດ້ຂຽນເປັນແລ້ວກະ ແຕ່ເກົ່າຢູ່ບ້ານທາ ແຕ່ເກົ່າ. ບ້ານທາ. ໄປ ບ້ານທາ. ໄປເຮັດວຽກຢູ່ບ້ານທາ. ຢູ່ບ້ານແມ່ເດ້. ບ້ານແມ່ຢູ່ພຸ້ນ. ບ້ານນາຍົມນະຢູ່ ເປັນບ້ານພໍ່. ອໍ ຍ້າຍມາຢູ່ນຳພໍ່. ບ້ານທາ ໄປທາງເລີຍ ບ້ານທາ. ຮະ? ໄປທາງນາແກບໍ່? ທາງນາແກ. ແບບອັນໂຕເມືອງບົວລະພາ. ຮະ? ເມືອງບົວລະພາ. ບ້ານທາເມືອງບົວລະພາພຸ້ນ. ບົວລະພາພຸ້ນ. ລັດໄປທາງເລີ ໄປເມືອງບົວລະພາ ມັນໄກກວ່າໝູ່ນີ້ ທາງນີ້ບໍ່? ໜອງກະປາດບໍ່? ທາງຕັດໂບຍເລີຍ ໄປທາງນີ້ແຫຼະ ທາງບໍ່ເຫຼັກນີ້. ທາງບໍ່ເຫຼັກ ທາງໜອງກະປາດ. ອ້າຍບໍ່ເຄີຍໄປ ແຕ່ອ້າຍເຄີຍໄປທາງ ເຂົ້າທາງນ້ຳປາເຄນເດ້ ແວ່ກົງໝາກ ເຄີຍໄປທ່ຽວແລ້ວເມືອງບົວລະພາ ໄປແລ້ວ ມ່ວນຫຼາຍ ມີແຕ່ຜູ້ສາວງາມ ມາພີ້ກໍຜູ້ສາວມາແຕ່ບົວລະພາເດ້ນີ້. ເຈີຜູ້ສາວມາແຕ່ບົວລະພາແລ້ວ. ປະສົມສາວຜູ້ໄທ ບາດນີ້ສາວຜູ້ໄທ ເມືອງວັງ. ຢູ່ພຸ້ນເປັນອັນນັ້ນບໍ່ ເປັນລາວບໍ່ ເຂົາເປັນລາວບໍ່ ຫຼືວ່າຜູ້ໄທ ຢູ່ບ້ານຜູ້ໄທບໍ່? ໄມ່ໄດ້ຢູ່ພຸ້ນເຖິງ ຢູ່ໜ້ອຍໜຶ່ງ. ຢູ່ໜ້ອຍດຽວ ຢູ່ 2 ປີໜຶ່ງ. ແຕ່ວ່າບ້ານທ່ານມັນໄປທາງໃດ ທາງຂຶ້ນທາງກະແຕະພຸ້ນບໍ່? ກະເຕາະ ບ້ານກະເຕາະ ບ້ານກະແຕະ. ບ້ານທ່າພະນັງໃດ. ບ້ານທ່າພະນັງ. ໄປທາງເລີເດ້ບາດ ພະນັງ. ຂ້ອຍໄປແຖວນັ້ນ ໜອງນິວ ຈະໂນດ ຫ້ວຍແຮດ ວັງຜາງ ບ້ານ ຫຼາຍໆໝູ່ບ້ານຢູ່ ຊິວ່າໄປກໍບ້ານແຂ້ງຕາປາ ບ້ານ ນັ້ນ ຢູ່ຕົວເມືອງພີ້ບໍ່? ຢູ່ກັບຕົວເມືອງ. ເອີ ທາງຕົວເມືອງພີ້. ໂອ້ຍ ບໍ່ຮູ້ດອກຈ້ະ ອ້າຍບໍ່ທັນໄດ້ເຂົ້າໄປ. ຢູ່ພີ້ ຢູ່ທາງນີ້ ຢູ່ຕົວເມືອງ. ໂອ້ ຜູ້ບ່າວ ຜູ້ບ່າວເລີຍນະກະ ຜູ້ບ່າວເລີຍນະກະ. ໂອ້ຍ ບັກແຊບ ຮູ້ຈັກອີກ. ໝູ່ເດ້ບໍ່? ເອີ ແມ່ນໝູ່ ຜູ້ບ່າວຂອງແນັດ ຜູ້ບ່າວອີແນັດ. ເອີ ຜູ້ບ່າວໝູ່. ເຈົ້າຍັງບໍ່ທັນໄດ້ມີເນາະ. ເຈົ້າຍັງມີທັນມີເນາະ. ຍັງໂສດ. ທັນໄດ້ ຍັງມີທັນໄດ້ ພີ່ນ້ອງສາວຜູ້ໄທ. ສາວຜູ້ໄທ. ໂອ້ຍ ຄິດຢາກໄປຢ້ຽມຢາມຖາມຂ່າວກັນ ຍັງໂສດອີກ. ຈັກຊິເຫັນຫຼືບໍ່ເນາະ. ປີໜ້າກໍ 15 ເນາະ. ປີໜ້າກໍ 15. ບໍ່ທັນເອົາຜົວດອກ ຜູ້ໄທເຮົາເນາະ 14 ປີນີ້. ເຈົ້າ. ອອກໂຮງຮຽນແລ້ວແມ່ນໄດ້ໄປເຮັດວຽກບໍ່? ບໍ່ ຢູ່ໄປຢູ່ ວ່າກໍໄປອີເມ ພາອີເມພາໄປ. ສອງສາມມື້ນີ້ແຫຼະ. ເອົ້າ ໄປປະເລີຍແຫຼະ. ຊິໄປປະແລ້ວນີ້ກະ ໂອ້ຍເນາະ ມີແຕ່ຜູ້ຈະໄປ. ຖ້າໝູ່ແນ່ ໝູ່ຍັງອັນນັ້ນຢູ່ ມັນຍັງເສັງຢູ່. ອໍ ໄປເຮັດວຽກຊິເລີ ຢູ່ນະຄອນຫຼວງ ໄປວຽງ ໄປເປັນສາວວຽງຈັນ ໄປເປັນສາວວຽງຈັນແລ້ວບັດນີ້ ເປັນສາວວຽງຈັນແລ້ວເນາະ. ລືມພາສາຜູ້ໄທແລ້ວຈັກໜ່ອຍ. ລືມດອກ. ອັນຈະມາລືມເນາະ ເຫັນເວົ້າແມ່ນເວົ້າວຽງຈັນວ່ານັ້ນເລີຍ. ມີເປັນແລ້ວນີ້ເຊີ ມີເປັນ ໄປໃສ ໄປໃສຫວາ ເຮັດຫຍັງຢູ່? ມັນມີພີ່ນ້ອງຢູ່ພຸ້ນບໍ່? ໄປເຮັດງານ ມີຜູ້ຕິດຕໍ່ໃຫ້ບໍ່? ມີອັນແບບເອີຍ ໄປ ເອີ ພີ່ນ້ອງຢູ່ພຸ້ນແລ້ວ ເອີຍ ໄປກ່ອນແລ້ວ ກໍເລີຍມີງານແລ້ວກໍໄປເນາະ ຊ່ວງວ່າງອັນນີ້ນະ. ຖືວ່າໂຮງຮຽນນີ້ອອກເລີຍບໍ່? ເອີ ອອກແລ້ວ ອອກເລີຍເນາະ ເຂົາມີຍ້າຍມາຢູ່ພີ້ແລ້ວກໍເລີຍອອກເລີຍ. ບໍ່ໄດ້ຮຽນ ເລີຍ ຕໍ່ ບໍ່ໄດ້ຕໍ່ເນາະ. ໂອ້ ນີ້ແຫຼະພີ່ນ້ອງ ເປັນຄົນຫຼາຍທ້ອງຖິ່ນເນາະ. ທັງຢູ່ແຕ່ບົວລະພາແດ່ ມາພີ້ແດ່ ຫາກໍມາແຕ່ບ້ານເດ້ ມາວານ ມາວານນີ້ ມາແຕ່ບົວລະພານະບໍ່? ເອີ ມື້ຊືນນີ້ ອໍ ຖືວ່າໂຊກດີເນາະ ເຮົາໄດ້ມາເຫັນມື້ນີ້ກໍ ເຄີຍເຫັນເນາະ. ຟ້າຫຼັງຝົນສວຍງາມສະເໝີ ມື້ນີ້ກໍຝົນຕົກ ຫາກໍເອີ້ນກໍໄດ້ເຫັນຜູ້ສາວງາມ ຝົນຕົກ ຕອນຝົນຕົກຢູ່ທີ່ເລີ ຝົນຕົກຢູ່ເຮືອນນັ້ນແຫຼະ ຢູ່ເຮືອນ ເອີ ບໍ່ໄດ້ໄປເທີ ຢູ່ແຕ່ເຮືອນ. ເອີ ເຮືອນບ້ານນາຍົມພຸ້ນນະ. ເອີ ຢູ່ແຕ່ເຮືອນ. ຫາກໍມາ ພໍດີນະ ຄ່ອຍໆແຂ້ງຝົນມາເລີຍແຕ່ຂ້ອຍນະ. ຫາກໍມາມື້ຝົນເອີ້ນນີ້ນີ້ນະ. ເອີ ຫາກໍກຳລັງວ່າ ຫາກໍຕື່ນແຕ່ນອນ ແລ້ວກໍພາແມວເລາະດິນ. ເອີ ພໍດີເຈີມາຈ້ຳເນາະ. ເອີ ໂອ້ ໂຊກດີມື້ນີ້ ພໍດີແລ້ວ ຈັກໜ້ອຍກໍໄດ້ແຟນພ້ອມ. ຂໍໃຫ້ມັນໄດ້ແດ່. ເອີ ໄດ້ແນ່ນອນ. ໄປ ຂອບໃຈຫຼາຍໆ. ເອີ ມື້ໜ້າຊິໄປແວ່ໄປຢາມ. ນີ້ແຫຼະພີ່ນ້ອງ ມີແຕ່ຜູ້ສາວງາມໆ ສາວຜູ້ໄທເຂດນີ້ ມັນທາງດີແຕ່ຈຸດຊຸມເມືອງວັງມາຫາ ໂອ້ ພາຍໜ້າເຕີ ເຮັດໃຫ້ເຂົາເຈົ້າຂີ່ລົດໄຟຟ້າມາພີ່ນ້ອງເອີຍເນາະ. ປ້າ ເປັນຫຍັງຊໍຫໍນີ້ ຊານແຮ ເອີ ເນາະ. ໂອ້ ເອັດເຜົາພຸ້ນບໍ່ນີ້ນະ? ໂອ້ ໄດ້ເຜົາແລ້ວແຫຼະພີ່ນ້ອງ ຊານແຮ ຍາມແລງໆ ຟັງຂ່າວອີກ. ໂອ້ ແຕ່ທີ່ຜູ້ເຖົ້າກໍຟັງເພງ ນັກເລງພຸ້ນຟັງຂ່າວ. ສ່ວນຫຼາຍໄດ້ຊານນັ້ນມື້ເຊົ້າກັບມື້ແລງເນາະ. ເອີ ເອົາລະ ເອີ ກໍຫັ້ນເຮັດວຽກແດ່ເນາະ. ສູ້ວັນຊິດັບເດີ ເຂົາວ່າຄັກ. ເອີ ໝານຈົນດັບປານະ ໄປຟັງ. ເອີ ສູ້ມັນຊິດັບເນາະ. ເອີ ຄັນມີປາເຮົາຊະດອກ. ຊາວບ້ານເຂົາເຈົ້າກໍເມືອແຫຼະ ໄກເດ້ພີ່ນ້ອງ ມືດ ເພິ່ນມາຮອດພຸ້ນນະ. ມືດຮອດພຸ້ນນະ. ໄກເຕີບນະທຸກຄົນ. ອ່ະ ທຸກຄົນເນາະ ສຳລັບວິດີໂອນີ້ກໍຊິໄດ້ປິດຄລິບພຽງເທົ່ານີ້ນະ. ມີແນວຕິຊົມແນວເລີ ຫຼືວ່າແນວສົນໃຈແນວໃດ ບ້ານເລີ ເມືອງເລີ ກໍທັກທາຍກັນເຂົ້າມາໄດ້ພີ່ນ້ອງເອີຍເນາະ. ແລ້ວເລີກໍຝາກກົດໄລກົດແຊກົດຕິດຕາມເນາະ ຕິດຕາມຄລິບຕໍ່ໄປພີ່ນ້ອງເນາະ. ບັນຍາກາດດີໆ ໄດ້ມາແຕ່ຍາມເລີ ຍາມໃດກໍຕິດປະທັບອົກປະທັບໃຈຍາມນັ້ນ ໃນບ້ານທາດນາງລາວພີ່ນ້ອງ ຍາມແລງໆເນາະ. ຄ່ຳແລ້ວພີ່ນ້ອງເອີຍ ນີ້ແຫຼະບັນຍາກາດໃນຍາມແລງໆ.